ໂອເຄເນາະ ກະສະບາຍດີເນາະທຸກຄົນ. ກະສຳລັບຄລິບນີ້ເຮົາຈະມາຕໍ່ເປັນ EP 2 ເນາະ EP ກ່ອນເນາະ ຖ້າວ່າໃຜທີ່ບໍ່ທັນເບິ່ງກະສາມາດໄປເບິ່ງຍ້ອນຫຼັງໄດ້ເນາະ ຢູ່ໃນຢູທູບ ໃນເຟສບຸກເນາະ. ກໍຄືສຳລັບຄລິບນີ້ຈະເປັນ EP 2 ເນາະ ເຮົາຈະມາອອກແບບ ຫຼືວ່າມາເຮັດໂຕໜ້າທີສອງເນາະ ກໍຄືໜ້າໂຕນີ້ ກໍຄືໜ້າໂຕນີ້ເນາະ. ໂອເຄເນາະ ກະກ່ອນອື່ນໝົດ ກະໃຫ້ສ້າງ new folder ຂຶ້ນມາ ສ້າງໄຟລ໌ຂຶ້ນມາໃໝ່ເນາະ ແລ້ວກະຄືເກົ່າເບິດເນາະ ປະມານນີ້ ແລ້ວກະໂອເຄໄປ. ແຕ່ທີນີ້ເນາະ ເຮົາຈະດຶງຂໍ້ມູນໂຕນີ້ມາ ກໍຄືຮູບແບບຕົວຢ່າງ ຮູບແບບຕົວຢ່າງມາໃສ່ນີ້ເນາະ ປຶບ ແລະ ຫຼັງຈາກນັ້ນເຮົາຈະມາໃນໜ້າຕາສອງ ກໍຄືໂຕນີ້ເນາະ. ຕອນນີ້ເຮົາຮຽບຮ້ອຍແລ້ວ ຄັດອອກໄປ. ກໍຄືໜ້າຕາເຮົາໄດ້ຮຽບຮ້ອຍເນາະ ກໍຄືອັນນີ້ເຮົາສາມາດແຕ້ມໄດ້ເລີຍເນາະ ເຮົາສາມາດແຕ້ມໄດ້ເລີຍ. ຖ້າວ່າເຮົາບໍ່ຢາກແຕ້ມເນາະ ຖ້າວ່າເຮົາບໍ່ຢາກແຕ້ມ ເຮົາກໍບາດເອົາເນາະ ໂດຍທີ່ເຮົາຈະໃຊ້ເຄື່ອງມືໂຕນີ້ເນາະ. ຄືຕອນນີ້ຂ້ອຍຈະແຕ້ມເນາະ ເອົາໄອຄອນອອກມາກ່ອນ ໄອຄອນທີ່ເຮົາກະກຽມໄວ້ ໂອເພັນຂຶ້ນມາເນາະ ແລະ ຫຼັງຈາກນັ້ນກະເອົາໄອຄອນຂຶ້ນມາ ປຶບ ເອັນເຕີມາເລີຍ. ໂຕນີ້ສາມາດເຊບເນາະ ເຊບແອັດໄປກ່ອນ ເປັນ EP 2 ເນາະ ເຂົ້າມາໂຕເກົ່າ ແລ້ວກະໃສ່ດີໄຊ ຜິດເນາະ ເວີກຊັອບ ຫຼັງຈາກນັ້ນກະ ໂຕນີ້ເປັນ EP 2 ປຶບ ແລ້ວກະເຊບແອັດໄປ. ແລ້ວກະດຶງມາໃສ່ເລີຍເນາະ ແຕ່ລະອັນ ປຶບ ຕົວທີສອງ ຕົວທີສອງກໍຄືເປັນເບີໂທເນາະ ປຶບ ຫຼັງຈາກທີ່ເຮົາດຶງໃສ່ແລ້ວ ເຮົາກໍສາມາດເອົາອອກເລີຍເນາະ. ຕົວທີສາມກໍຄື www ປຶບ ຕົວທີສີ່ກໍຄືຈີເມວ ປຶບ ໂອເຄເນາະ ເຮົາຈະມາລຽບລຽງເບິ່ງ. ໂດຍທີ່ເຮົາຈະໃສ່ເສັ້ນເນາະ ດຶງເສັ້ນນີ້ອອກມາ ເຮົາຈະໃສ່ປະມານນີ້ ແລະ ທີ່ເຫຼືອກະມາລຽງເບິ່ງເນາະ. ຕົວທີສອງກະເປັນເບີໂທ ຕົວທີສາມກະເປັນ www ຕົວທີສີ່ກະເປັນຈີເມວ ເຮົາຈະໃຫ້ມັນນ້ອຍລົງເນາະ ປຶບ ກະປະມານນີ້ເນາະ. ແລະ ທີນີ້ເນາະ ເຮົາຈະ ມັນບໍ່ຄືຕົ້ນສະບັບເນາະ ຕົ້ນສະບັບມັນຈະເປັນຫຼ່ຽມ ສະນັ້ນເຮົາຈະສ້າງກອບໃຫ້ມັນເນາະ ແຕ່ລະອັນ ກໍຄືສ້າງຕົວເລເຢີຂຶ້ນມາໃໝ່. ຫຼັງຈາກນັ້ນເຮົາກະໃສ່ກອບເນາະ ກໍຄືກົດຕົວ M ປຶບ ກະມາສ້າງກອບໃຫ້ມັນ. ເອົາພໍປະມານເນາະ ປະມານນີ້ ກໍຄືມັນເປັນສີແດງເນາະ ປຶບ ເຮົາກະເລືອກສີແດງເຂົ້າໄປ ແລ້ວກະກົດຕົວ G ເນາະ ຖ້າບໍ່ກົດຕົວ G ກະມາໃສ່ເຄື່ອງມືຖອກສີເນາະ ເປັນ Paint Bucket ປຶບ ແລ້ວກະເທໄປ ເຮົາກະຈະໄດ້ແບບຕົ້ນສະບັບ ປະມານນີ້ເນາະ. ແລ້ວກະຕົວທີສອງເນາະ ເຮົາສາມາດ copy ເນາະ copy ໂອເຄ ເຮົາຕ້ອງເບິ່ງເນາະ ເບິ່ງອັນນີ້ເຮົາວ່າຢູ່ໃສ ໂອເຄ ຮູ້ໄດ້ວ່າຢູ່ໃສ ປຶບ ໂອເຄ copy ເນາະ ເລືອກ layer ທີ່ເຮົາຈະ copy ເນາະ ກົດ Control ຄ້າງໄວ້ ແລ້ວກໍດຶງເລີຍ ປຶບ ເຮົາກໍຈະໄດ້ບລັອກຂຶ້ນມາ. ເຮົາຈະຍ້າຍຕົວນີ້ອອກກ່ອນ ໂອເຄເນາະ ເຮົາຈະປ່ຽນສີກ່ອນ ເປັນສີເຫຼືອງ ປຶບ ແລ້ວຫຼັງຈາກນັ້ນກະກົດເລີຍ ປຶບ ມັນກະຈະໄດ້ສະໄຕນີ້ເນາະ. ລອງດຶງອອກມາເນາະ ໃຫ້ມັນສົມດຸນກັນ ໃຫ້ມັນສົມດຸນກັນເດ້. ໃສ່ເມນູເນາະ ຂຶ້ນລົງສີ່ທິດເນາະ ຂະຫຍາຍ. ແລ້ວກະຕົວຕໍ່ໄປເນາະ ຕົວຕໍ່ໄປເຮົາຈະໃສ່ຕົວ www ເນາະ ແລ້ວກະຕົວນີ້ກະຈະເປັນ Gmail ເນາະ ກະ copy ຕົວ layer ຂອງ background ມາອີກເນາະ ແລ້ວກະດຶງມາໃສ່ເລີຍ ກະພຽງແຕ່ປ່ຽນເນາະ ປ່ຽນ background ໃຫ້ເປັນສີດຳນັ້ນເອງ ເຮັດຄືເກົ່າທັງເບິດເນາະ ແລ້ວກະໃສ່ໄປ ກະຮູ້ສຶກວ່າໂລໂກ້ເນາະ ໂລໂກ້ www ມັນຈະເປັນສີດຳຄືກັນ. ສະນັ້ນເຮົາຈະປ່ຽນເນາະ ເຮົາຈະປ່ຽນໂຕ www ໃນເປັນສີຂາວ ເຮົາກໍມາເລືອກສີຂາວ ແລ້ວກະໃສ່ສີເຂົ້າໄປແຕ່ລະຕົວ ປຶບ ກະຈະໄດ້ປະມານນີ້ເນາະ ແລ້ວກະເດືອນໃຫ້ມັນເຊິ່ງກາງເນາະ. ແລ້ວກະເຮົາກະຈະໄດ້ສະໄຕນີ້ ແລະ ໂຕສຸດທ້າຍເນາະ ໂຕສຸດທ້າຍກໍຄືໂຕເປັນ Gmail ເນາະ Gmail ພື້ນຫຼັງຈະເປັນສີຂຽວ. ສະນັ້ນເຮົາກໍ copy ເນາະ copy background ມາອີກ ປຶບ ຫຼັງຈາກນັ້ນກໍໃສ່ພື້ນເນາະ ພື້ນສີຂຽວໄປ ປຶບ ກໍຈະໄດ້ປະມານນີ້ເນາະ ແລະ ທີ່ເຫຼືອເນາະ ທີ່ເຫຼືອເຮົາກໍມາລຽບລຽງໃໝ່ເນາະ ປຶບ ຈະໃຫ້ມັນນ້ອຍກວ່າເກົ່າ. ຖ້າເບິ່ງໄລຍະຫ່າງເນາະ ໄລຍະຫ່າງມັນກະ ຖ້າມັນບໍ່ຊິດກັນເນາະ ເຮົາກະສາມາດຍ້າຍໄດ້. ຂະຫຍັບມັນເຂົ້າໄປ ປຶບ ຈະໄດ້ປະມານນີ້ເນາະ. ແຕ່ທີ່ເຫຼືອເຮົາກະ ຕົວໜັງສືເຮົາບໍ່ຮູ້ເນາະ ເຮົາຈະສ້າງຕົວອັນນີ້ກ່ອນ. ທາງທີ່ດີເນາະ ສ້າງເປັນຕົວອັນນີ້ ສ້າງເປັນເລເຢີໃຜເລເຢີມັນກ່ອນເນາະ ມັນຈຶ່ງງ່າຍ ກໍຄືເປັນໂຟນເດີເນາະ ມັນຈຶ່ງງ່າຍ. ເຮົາເຮັດຢູ່ໃນເລເຢີໃຜເລເຢີມັນເນາະ ອັນນີ້ເຮັດແຍກເລເຢີເນາະ. ໂອເຄ ບໍ່ເປັນຫຍັງ ກະໃສ່ແບບນີ້ໄປກ່ອນ. ເຮົາກະຈະເອົາສະໄຕນີ້ເນາະ ເຮົາຕ້ອງ new folder ເນາະ new layer ເນາະ. ຫຼັງຈາກນັ້ນກໍເຮົາກະມາໂຫຼດເອົາສີຕົວນີ້ ປຶບ ແລ້ວກະເທສີໃສ່ເດ້ ກະຈະໄດ້ສະໄຕນີ້ເນາະ ແລ້ວກະດຶງລົງຄືເກົ່າ. ແລ້ວກະ copy ອີກເນາະ copy ເນາະ Control ຄ້າງໄວ້ ແລ້ວກະດຶງລົງເລີຍ ວິທີ copy. ເຮົາກະຈະໄດ້ສະໄຕນີ້ເນາະ ແລະທີ່ເຫຼືອເນາະ ທີ່ເຫຼືອເຮົາກະຈະມາສ້າງເປັນມຸມມົນເນາະ ເປັນມຸມມົນຂອງຕົວນີ້. ເຮົາຈະປິດຕາຕົວນີ້ໄປກ່ອນ. ສ້າງດ້ວຍ Ellipse ເນາະ Ellipse ຕົວນີ້ ທີ່ຄໍຕົວນີ້ ປຶບ ຫຼັງຈາກນັ້ນເຮົາກະເຮັດແບບ EP 1 ເນາະ ສະໄຕດຽວກັນເລີຍ. ເຮົາກະສ້າງເປັນ new layer ເຂົ້າມາ ແລ້ວກະເຮົາຈະໃສ່ສີກ່ອນເນາະ ເປັນສີດຳໄປກ່ອນ ແລ້ວກະຄລິກ ແລ້ວກະ Control D ເນາະ ເພື່ອອອກຈາກຟັງຊັນຕົວນີ້. ຫຼັງຈາກນັ້ນເຮົາກະ copy ເນາະ copy ດຽວຕົວນີ້ເຮົາຈະໃສ່ເປັນສີຂາວ. ຫຼັງຈາກນັ້ນກະເທສີລົງໄປ ກະກົດ Control T ເນາະ ແລ້ວກະກົດ Shift ຄ້າງໄວ້ ດຶງລົງເນາະ. ເຮົາກະຈະໄດ້ສະໄຕນີ້ ກະເນາະ. ແຕ່ທີ່ເຫຼືອເຮົາມາເບິ່ງເນາະວ່າຕົ້ນສະບັບມັນເປັນສີຫຍັງ. ຕົ້ນສະບັບມັນຈະສີແດງເນາະ ສີດຳ ແລ້ວກະສີຂຽວເນາະ. ສະນັ້ນເຮົາກະຈະມາກຣຸບເຂົ້າກັນກ່ອນເນາະ ສອງອັນ ປຶບ ມັນຈະເປັນອັນດຽວກັນ. ຫຼັງຈາກນັ້ນເຮົາກະແບ່ງເນາະ ແບ່ງຄືເລືອກຈຸດທີ່ເຮົາຈະຕັດອອກ ຈະຕັດອອກຈາກຈຸດນີ້ໜຶ່ງເນາະ ແລ້ວກະຈຸດທີສອງ ແລ້ວກະເປັນຈຸດທີສາມເນາະ ຈຸດທີສາມກໍຄືສ່ວນນີ້ ປຶບ ແລະເຮົາຈະຕັດສ່ວນທີ່ເຮົາຈະຕັດອອກກ່ອນເນາະ ກໍຄືຕົວຂ້າງລ່າງເນາະ ຕົວຂ້າງລ່າງກໍຄືຕົວນີ້ ຕັດອອກໄປ ແລະສ່ວນທີສອງກໍຄືຕົວສ່ວນເທິງເນາະ. ໂອເຄ ຫຼັງຈາກນັ້ນເຮົາກໍຈະໃສ່ເຄື່ອງມືຂອງ Magic ເນາະ ກໍຄືເປັນ Magic Eraser ນີ້ ແລ້ວກໍເອົາພື້ນແບັກກຣາວສີຂາວອອກ ແລ້ວມັນຈະໄດ້ແບບນີ້ເນາະ. ແລະທີ່ເຫຼືອເຮົາກໍຈະມາແບ່ງເນາະ ແບ່ງກໍຄື ເອົາສາມສ່ວນ ກໍຄືກົດ Cut ອອກ ປຶບ ແລ້ວກໍ Control V ເນາະ Cut ກໍຄື Control C ເດ້ ແລ້ວກໍສ່ວນທີສອງກໍຄື ເຮົາຕ້ອງເດີນເບິ່ງ layer ເນາະ ເບິ່ງ layer ທີ່ເຮົາຈະ Cut ເຮົາກໍ Cut ອີກເນາະ ໂອເຄ ກໍ Control V ເນາະ ໃນທີ່ນີ້ເຮົາຈະໄດ້ຢູ່ສາມ layer ດ້ວຍກັນ ປຶບ ຮົາສັງເກດເບິ່ງເລເຢີເນາະ ເຮັດໂຟໂຕຊອບເຮົາຕ້ອງເບິ່ງເລເຢີ ຖ້າເຮົາບໍ່ຮູ້ເລເຢີເນາະ ເຮົາຈະງົງ. ຊູມຂຶ້ນມາເນາະ ໃຫ້ມັນຈອດກັນ ແລະ ຫຼັງຈາກນັ້ນເນາະ ເຮົາກະໃສ່ສີຕາມແບບຕົ້ນສະບັບເນາະ ທີ່ເຮົາຈະເຮັດ ກະຄືໄປຮູດສີກ່ອນ. ກ່ອນອື່ນໝົດກະເປັນສີດຳ ຖືກຕ້ອງເນາະ. ຕົວທີສອງກະຄືເປັນສີຂຽວ ເຮົາຈະຮູດສີຂຽວປຶບ ແລ້ວກະກົດຕົວ G ເນາະ ກະຄືຖອກສີ ແລ້ວກະໂຕສີຊົມພູເນາະ ໂຕສີແດງນີ້ ກະຄລິກໂຕ I ເນາະ ຮູດສີອີກບາດໜຶ່ງ ກົດໂຕ G ເນາະ ກະເທສີລົງໄປ ເຮົາກະຈະໄດ້ສະໄຕນີ້. ຫຼັງຈາກນັ້ນເຮົາກະດຶງມາໃສ່ເນາະ ດຶງສາມໂຕ ກຣຸບເລເຢີເຂົ້າກັນ ແລ້ວກະດຶງມາໃສ່ເລີຍເນາະ. ກົດຄອນໂທນ T ດຶງຂຶ້ນເນາະ ໃຫ້ມັນໄດ້ສະໄຕຄືຕົ້ນສະບັບ. ໂອເຄ ເຮົາກະຈະໄດ້ສະໄຕນີ້ ແລະ ທີ່ເຫຼືອເຮົາກະມີແຕ່ພິມຕົວໜັງສືໃສ່ເນາະ ແຕ່ລະອັນ. ໂອເຄ ເຮົາຈະລອງມາພິມຕົວໜັງສືໃສ່ ຕອນນີ້ເຮົາບໍ່ ອັນນີ້ລະ ເຮົາຈະເອົາອອກເລີຍ ປຶບ ທີ່ເຫຼືອກະເຮົາຈະໃສ່ເນາະ ໃສ່ຊື່ນາມສະກຸນ ຊື່ຫຍັງຕ່າງໆເນາະ ກະຄື ກະແລ້ວແຕ່ເຮົາຈະໃສ່. ສົມມຸດວ່າ ເອົາງ່າຍໆເນາະ ເອົາງ່າຍໆເນາະ ກະຄືບາງກອກ ກະ ຕົວນີ້ເຮົາສາມາດດຶງຂຶ້ນມາເທິງເນາະ ເທິງສຸດ ເພື່ອເຮົາຈະໃຫ້ມັນຢູ່ເທິງນີ້. ເຮົາສາມາດປັບແຕ່ງໄດ້ເນາະ ປັບແຕ່ງໄດ້ ຕົວໜັງສື ແລ້ວແຕ່ເຮົາຈະປັບແຕ່ງ ປ່ຽນຕົວໜັງສື ເຮົາກະມາໃສ່ໂຕສີດຳໃນປົກກະຕິ ປຶບ ກະແລ້ວແຕ່ເຮົາຈະໃສ່ເນາະ. ກະຄືຕົວນີ້ ແລ້ວເຮົາຢາກໃສ່ເພີ່ມວ່າ ຖະໜົນນັ້ນຖະໜົນນີ້ ແລ້ວກະບ້ານນັ້ນບ້ານນີ້ເນາະ ກະສາມາດໃສ່ໄດ້. ກະສົມມຸດວ່າໃສ່ໄປແບບນີ້ເນາະ ອັນນີ້ເປັນຕົວຢ່າງເນາະ ຕົວຢ່າງເບີໂທກະໃສ່ ກະສະໄຕນີ້ເນາະ ແລ້ວກະເປັນ World Wide Web ເນາະ ກະຄືເປັນເວັບໄຊເຮົາເອງ ປຶບ ກະຈະເປັນສະໄຕນີ້ເນາະ. ເຮົາສາມາດອອກແບບໄດ້ຕາມທີ່ເຮົາຕ້ອງການເລີຍເນາະ ເຮົາຢາກໄດ້ແບບໃດ ຮູບແບບໃດ ແລ້ວກະ ຕົວນີ້ກະໃສ່ໄປ c/gmail ເຂົ້າໄປເລີຍເນາະ ເຮົາກະຈະໄດ້ແບບນີ້ເນາະ ແລະ ຕົວໜັງສືຢູ່ໂຊນນີ້ເນາະ ເຮົາຢາກໃສ່ກະໄດ້ ບໍ່ໃສ່ກະໄດ້ເນາະ ຕົ້ນສະບັບເຂົາເຈົ້າໃສ່ ແຕ່ວ່າບໍ່ຮູ້ວ່າເຂົາເຈົ້າໃສ່ຫຍັງ ກະໃສ່ໄປເລື້ອຍໆເນາະ ແລ້ວແຕ່ເຮົາຢາກໃສ່ ກະເຮົາບໍ່ສາມາດເບິ່ງໄດ້ເນາະ ເພາະວ່າມັນມົວໂພດເນາະ ປະມານນີ້ ເຮົາກະໄດ້ສ່ຳນີ້ເນາະ. ໂອເຄເນາະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ພົບກັນກັບວິດີໂອໜ້າເນາະ ເຮົາກະຈະມາເຮັດອີກແບບໃໝ່ເນາະ ສະເພາະແບບນີ້ເນາະ ສະໄຕນີ້ກະຈົບພຽງ EP 2 ເນາະ.